ເຈົ້າເນາະ ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີ FC ຂອງຊ່າງໄຊໝົດສູ່ຜູ້ສູ່ຄົນເນາະ. ສຳລັບຄລິບນີ້ຊ່າງໄຊຈະມາລາຍງານຂ່າວພະຍາກອນອາກາດ ເຊິ່ງເລີ່ມຕັ້ງແຕ່ວັນທີ 8 ຫາວັນທີ 16 ເດືອນ 5 ປີ 2025 ເນາະ. ສຳລັບຄລິບນີ້ຈະສະເພາະເຈາະຈົງພຽງແຕ່ພາກເໜືອເນາະພີ່ນ້ອງ. ສຳລັບພາກກາງ ແລະ ພາກໃຕ້ໄດ້ເວົ້າໄປແລ້ວໃນຄລິບກ່ອນເນາະພີ່ນ້ອງ. ຄລິບນີ້ຈະມາເບິ່ງໃນພາກເໜືອ. ສຳລັບພາກເໜືອກໍຊ່າງໄຊກໍບໍ່ຄ່ອຍຈື່ຊື່ແຂວງປານໃດເນາະພີ່ນ້ອງເນາະ. ຖ້າຜິດພາດປະການໃດກໍຂໍໂທດຂໍອະໄພເນາະພີ່ນ້ອງ. ກໍມາເບິ່ງນຳກັນພີ່ນ້ອງວ່າພາກເໜືອຈະມີຈຸດໃດແດ່ທີ່ອາດຈະມີຝົນຕົກເນາະ, ຈຸດທີ່ອາດຝົນຈະຕົກ ຫຼືວ່າຈຸດໃດທີ່ຝົນບໍ່ມັກຕົກເນາະພີ່ນ້ອງ, ເພື່ອພໍ່ແມ່ພີ່ນ້ອງຈະໄດ້ວາງແຜນການປູກຝັງຫຍັງຕ່າງໆເນາະ ໃນຊ່ວງລະດູຝົນເນາະພີ່ນ້ອງ ວ່າຄວນປູກຫຼືບໍ່ຄວນປູກຫຼືແນວໃດເນາະ. ຕິດຕາມໄປນຳກັນພີ່ນ້ອງ ສະພາບອາກາດ. ສຳລັບທາງບ້ານຊ່າງໄຊມື້ນີ້ ໂອ້ ກໍໜັກເນາະພີ່ນ້ອງ ຝົນ ຖືວ່າທາງເປັນຕົມເລີຍພີ່ນ້ອງ. ເອົາ ເລີ່ມຕົ້ນທີ່ວັນທີ 8 ພີ່ນ້ອງ, ວັນທີ 8 ມາເບິ່ງຊ່ວງຕອນເຊົ້າໆນະພີ່ນ້ອງ, ເບິ່ງຊ່ວງຕອນເຊົ້າໆ. ຊ່ວງຕອນເຊົ້າໆນີ້ກໍຈະເຫັນວ່າບໍ່ທັນມີຝົນນະພີ່ນ້ອງ, ພາກເໜືອນີ້ບໍ່ທັນມີຝົນໃນວັນທີ 8. ຫຼາຍຈຸດກໍຍັງບໍ່ທັນຄ່ອຍມີຝົນ ຕົກໄດ້ເລັກໆນ້ອຍໆ ຢູ່ໄຊຍະບູລີເນາະ, ແຂວງໄຊຍະບູລີ ແລ້ວກໍຢູ່ຫຼວງພະບາງເນາະພີ່ນ້ອງ. ອາດຈະມີຝົນເລັກໆນ້ອຍໆ ເປັນຝົນທີ່ບໍ່ແຮງ ໃນວັນທີ 8 ເນາະພີ່ນ້ອງ. ວັນທີ 9 ມາເບິ່ງຊ່ວງຕອນເຊົ້າໆພີ່ນ້ອງ, ເຊົ້າໆກໍຍັງບໍ່ທັນເຫັນກຸ່ມຝົນເນາະ ຢູ່ທາງພາກເໜືອຂອງພວກເຮົາ. ຊ່ວງບ່າຍໆມາກໍຈະມີຝົນເລັກໆນ້ອຍໆເນາະ ຕົກຢູ່ທາງແຂວງໄຊຍະບູລີ ແລ້ວກໍຫຼວງພະບາງຄືເກົ່າພີ່ນ້ອງ. ອັນນີ້ອາດຈະບໍ່ຕົກກໍໄດ້ເນາະພີ່ນ້ອງ ໂຕນີ້ ເພາະວ່າມັນກຸ່ມນ້ອຍອີ່ຫຼີຫຼໍເນາະ ມັນບໍ່ໃຫຍ່ເນາະ. ວັນທີ 10 ເນາະ ໃນຊ່ວງຕອນເຊົ້າໆນີ້ ຝົນຢູ່ທາງໄຊຍະບູລີເນາະ ແຂວງໄຊຍະບູລີນີ້ມີຝົນເນາະ ເພາະວ່າຢູ່ໃກ້ຕິດກັບນະຄອນຫຼວງວຽງຈັນ ແລ້ວກໍວຽງຈັນເນາະ. ວັນທີ 10 ຕອນແລງໆ ຕອນກາງຄືນນີ້ກໍຝົນຫຼາຍພີ່ນ້ອງ ກາງຄືນ ຖືວ່າຫົວພັນ ແຂວງຫົວພັນ ແລ້ວກໍຫຼວງພະບາງ ໄຊຍະບູລີນີ້ມີຝົນເນາະ 10 ຕໍ່ 11 ນີ້ຝົນທົ່ວເລີຍເນາະ ພາກເໜືອນີ້ ຕອນກາງຄືນຫັ້ນນະ ທົ່ວເລີຍພາກເໜືອ ມີທຸກແຂວງເນາະພີ່ນ້ອງ ບໍ່ເອີ່ຍຊື່ແຂວງກໍໄດ້ເນາະ ມີທຸກແຂວງ. 11 ນີ້ຖືວ່າຝົນໜັກເນາະພີ່ນ້ອງ ຝົນໜັກເລີຍ 11 ມີທົ່ວ ມີທົ່ວເລີຍ 11 ເນາະພີ່ນ້ອງ. ມາ 12 ບັດນີ້ ຊ່ວງເຊົ້າໆ 12 ນີ້ກໍຝົນຈະຢູ່ທາງຫຼວງນ້ຳທາເລັກໆນ້ອຍໆເນາະພີ່ນ້ອງ ບາງເທື່ອກໍບໍ່ຕົກກໍເປັນໄປໄດ້ໂຕນັ້ນ ເພາະມັນໜ້ອຍອີ່ຫຼີໂຕນີ້. 12 ນີ້ຕອນບ່າຍໆ ຕອນບ່າຍໆນີ້ຢູ່ທາງບໍ່ແກ້ວ ແລ້ວກະຫຼວງນ້ຳທາ ຜົ້ງສາລີ ເປັນຝົນໃນລະດັບຄ່ອຍຫາປານກາງພີ່ນ້ອງ ເລັກໆນ້ອຍໆ ຕາມຂອບເຂດຊາຍແດນເນາະພີ່ນ້ອງ ຊາຍແດນມຽນມາ ແລ້ວກະຊາຍແດນຂອງຈີນເນາະ. 13 ນີ້ຈະແຮງຢູ່ທາງຜົ້ງສາລີພີ່ນ້ອງ ຝົນນີ້ຈະແຮງທາງຜົ້ງສາລີເນາະ 13. ຕອນກາງຄືນຂອງ 13 ນີ້ກໍບໍ່ຄ່ອຍມີຝົນປານໃດທາງພາກເໜືອພີ່ນ້ອງ. 14 ນີ້ໄຊຍະບູລີເນາະ ແຂວງໄຊຍະບູລີນີ້ກໍມີໂອກາດຝົນຕົກຄືເກົ່າພີ່ນ້ອງ ຖ້າບໍ່ຕົກກໍເປັນມືດຄຶ້ມເນາະ ແລ້ວກໍຢູ່ທາງຜົ້ງສາລີຄືກັນເນາະພີ່ນ້ອງ ຜົ້ງສາລີກໍຄືກັນ ອາດຈະຕົກເນາະ ແຕ່ກໍເປັນຝົນທີ່ບໍ່ແຮງປານໃດເນາະ. ທ້ອງຟ້ານີ້ອາດຈະມືດຄຶ້ມເນາະ ເພາະວ່າຂີ້ເມກມັນຫຼາຍ ແຕ່ວ່າມັນເປັນຕອນກາງຄືນນະ ມັນກໍມືດຢູ່ແລ້ວພີ່ນ້ອງ ເປັນຕອນກາງຄືນຝົນນະພີ່ນ້ອງ ນີ້ເນາະ. 15 ນີ້ກໍພາກເໜືອມີໂອກາດທາງຜົ້ງສາລີເນາະພີ່ນ້ອງ 15 ຜົ້ງສາລີ. ສ່ວນວ່າຂອບເຂດບໍລິເວນອື່ນ ແຂວງອື່ນໆ ກໍທາງຫົວພັນກໍມີພີ່ນ້ອງ ເປັນກາງຄືນເດີທາງຫົວພັນເນາະ ຜົ້ງສາລີໃນກາງເວັນເນາະພີ່ນ້ອງ. ແລ້ວກະວັນທີ 16 ນີ້ 15 ຕໍ່ 16 ນີ້ ຢູ່ທາງໄຊຍະບູລີນີ້ກໍມີພີ່ນ້ອງ. ເອົາ ສະຫຼຸບກະມາ ມັນກະຈາຍພີ່ນ້ອງ ມີໂອກາດຄືກັນເນາະ ທາງພາກເໜືອ ຕາມທີ່ຊ່າງໄຊກ່າວມາລາຍລະອຽດກັນເນາະ. ຈື່ໄດ້ແຕ່ວ່າວັນທີ 11 ນີ້ທົ່ວພາກເໜືອເລີຍພີ່ນ້ອງ ຕົກທົ່ວໝົດທຸກແຂວງເລີຍເນາະ ວັນທີ 11. ແຕ່ວ່າບ່ອນໃດແຮງບ່ອນໃດຄ່ອຍກະຍັງບໍ່ຮູ້ໂຕນັ້ນເນາະ ແຕ່ຄາດວ່າອາດຈະແຮງທົ່ວທຸກແຂວງເນາະ ເພາະວ່າຢູ່ໃນລະດັບສີເຫຼືອງ. ຖ້າສີເຫຼືອງນີ້ກໍຢາກແຮງແດ່ພີ່ນ້ອງ ຖ້າສີແດງນີ້ແຮງອີ່ຫຼີຫຼໍພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ຊ່າງໄຊກໍຈະຈົບພຽງສ່ຳນີ້ເນາະພີ່ນ້ອງ. ຂໍຂອບໃຈສຳລັບ FC ທາງພາກເໜືອທີ່ຕິດຕາມຊ່າງໄຊເນາະ ແລະກໍໃຫ້ກຳລັງໃຈຊ່າງໄຊ. ຖ້າເຫັນວ່າຄລິບນີ້ດີມີປະໂຫຍດກໍຢ່າລືມກົດໄລກົດແຊເພື່ອໃຫ້ກຳລັງໃຈກັນເນາະພີ່ນ້ອງ. ຂໍຂອບໃຈ.